ສະບາຍດີຜູ້ໃຊ້ງານໃນສ່ວນຂອງແອັບຮ້ານອາຫານເນາະ. ຢູ່ໃນຄລິບນີ້ເຮົາກໍຈະມາແນະນຳເນາະ ກ່ຽວກັບການຕັ້ງຄ່າເນາະ ໃນສ່ວນຂອງປຣິນເຕີເນາະ. ຕົວຢ່າງວ່າເວລາທີ່ລູກຄ້າຊື້ໂປຣແກຣມມາໃໝ່ໆເນາະ ທາງທີມງານເຮົາກໍຈະມີການເຊັດໃນສ່ວນຂອງເລກ IP ໃຫ້ລູກຄ້າເນາະ. ຫຼັງຈາກນັ້ນລູກຄ້າກໍສາມາດເອົາເລກ IP ຕົວນັ້ນເອົາໄປວາງໃສ່ລະບົບຂອງລູກຄ້າໄດ້ເລີຍເນາະ. ທຳອິດແມ່ນໃຫ້ລູກຄ້າມາຕິກໃສ່ບ່ອນຕັ້ງຄ່າ, ຫຼັງຈາກນັ້ນແມ່ນໃຫ້ລູກຄ້າມາເລືອກໃສ່ບ່ອນຈັດການເຄື່ອງປິ່ນເນາະ, ໃຫ້ລູກຄ້າມາຕິກໃສ່ບ່ອນເຄື່ອງປິ່ນແຄຊເຊຍກ່ອນເນາະ, ແລ້ວໃຫ້ລູກຄ້າເນາະມາຕິກໃສ່ບ່ອນໂໝດເຄື່ອງປິ່ນແຄຊເຊຍເນາະ. ຢູ່ໃນນີ້ກໍຄືຖ້າໃນກໍລະນີທີ່ເຮົາຈະປິ່ນຜ່ານ Wi-Fi ຫຼື LAN ເນາະ, ກໍຄືໃຫ້ລູກຄ້າມາເລືອກໃສ່ບ່ອນ Wi-Fi LAN, ຫຼັງຈາກນັ້ນແມ່ນກົດຢືນຢັນເນາະ. ຫຼັງຈາກທີ່ເຮົາກົດຢືນຢັນແລ້ວເນາະ ກໍຄືໃຫ້ລູກຄ້າມາຕິກໃສ່ບ່ອນເຄື່ອງປິ່ນ LAN Wi-Fi ເນາະ. ຫຼັງຈາກນັ້ນແມ່ນໃຫ້ລູກຄ້າເອົາເລກ IP ຂອງເຄື່ອງແຄຊເຊຍເນາະ ວາງໃສ່ບ່ອນນີ້ເລີຍເນາະ. ຕົວຢ່າງວ່າເຄື່ອງແຄຊເຊຍຂອງລູກຄ້າເນາະ ອາດຈະປະມານ 192 ເນາະ 168.1.20 ປະມານນັ້ນເນາະ. ຫຼັງຈາກນັ້ນແມ່ນໃຫ້ລູກຄ້າເນາະກົດທົດສອບ. ເວລາທີ່ລູກຄ້າກົດທົດສອບແລ້ວກໍຈະມີບິນອອກມາເນາະ. ຕົວນີ້ນີ້ລູກຄ້າຕ້ອງໄດ້ເປີດປຣິນເຕີກ່ອນເນາະ. ໜຶ່ງກໍຄືເປີດປຣິນເຕີເນາະ, ສອງກໍຄືໃຫ້ລູກຄ້າເນາະ ສາຍແລນຕັ້ງແຕ່ລາວເຕີເນາະ ເຂົ້າໄປຫາປຣິນເຕີເນາະ. ຫຼັງຈາກນັ້ນແມ່ນໃຫ້ເຊື່ອມ Wi-Fi ເນາະ ຢູ່ໃນແທັບເລັດ ຫຼື ມືຖືເນາະ. ຫຼັງຈາກນັ້ນແມ່ນຈຶ່ງເອົາເລກ IP ຂອງແຕ່ລະເຄື່ອງເອົາມາວາງໃສ່ບ່ອນນີ້ເນາະ. ຕົວຢ່າງວ່າເຄື່ອງນີ້ນີ້ເຮົາຈະຕັ້ງຄ່າໃຫ້ມັນເປັນເຄື່ອງແຄຊເຊຍເນາະ, ເຮົາກໍເບິ່ງເລກ IP ຂອງເຄື່ອງແຄຊເຊຍ ແລ້ວເອົາມາວາງໃສ່ບ່ອນນີ້ເນາະ. ຫຼັງຈາກນັ້ນກໍກົດທົດສອບ. ຫຼັງຈາກທີ່ເຮົາກົດທົດສອບແລ້ວ ກໍຈະມີບິນອອກມາ ແລ້ວໃຫ້ລູກຄ້າກົດຢືນຢັນເນາະ. ແລ້ວຫຼັງຈາກນັ້ນແມ່ນໃຫ້ລູກຄ້າເນາະມາຕິກໃສ່ບ່ອນຫ້ອງຄົວເນາະ, ເຮົາຍ້ອນກັບກ່ອນ ແລ້ວມາຕິກໃສ່ບ່ອນຫ້ອງຄົວເນາະ, ເຄື່ອງປຣິນເຕີຫ້ອງຄົວ. ຫຼັງຈາກນັ້ນແມ່ນໃຫ້ລູກຄ້າມາຕັ້ງຄ່າຢູ່ບ່ອນນີ້ເນາະ. ໂຕນີ້ກໍຄືໃຫ້ລູກຄ້າເນາະມາຕິກໃສ່ບ່ອນ ອັນນີ້ເປັນລາຍການປະເພດເນາະ, ເລື່ອນຂຶ້ນມາເນາະ, ເລື່ອນລົງມາ ໃຫ້ລູກຄ້າມາເລືອກໂຕນີ້ເປັນອໍເດີເຂົ້າຄົວແບບອັດຕະໂນມັດເນາະ. ຫຼັງຈາກນັ້ນແມ່ນໃຫ້ລູກຄ້າເນາະມາຕິກໃສ່ບ່ອນໂຕນີ້ ກໍຄືສະຖານະເຄື່ອງແມ່ເນາະ. ອັນນີ້ໃຫ້ລູກຄ້າມາເລືອກເປັນເຄື່ອງແມ່ແລ້ວເນາະ, ໝາຍຄວາມວ່າເຄື່ອງທີ່ເຮົາກຳລັງໃຊ້ງານໂຕນີ້ນີ້ເປັນເຄື່ອງແມ່, ໝາຍຄວາມວ່າເຮົາເຊື່ອມ Wi-Fi ແລ້ວ ເຮົາກໍສາມາດອໍເດີຫຍັງຕ່າງໆໄດ້ເນາະ, ເຮົາສາມາດສັ່ງອາຫານຕ່າງໆໄດ້ເນາະ. ແລ້ວຫຼັງຈາກນັ້ນແມ່ນໃຫ້ລູກຄ້າມາເພີ່ມຫ້ອງຄົວເນາະ. ຫ້ອງຄົວໃນທີ່ນີ້ກໍຄືຕົວຢ່າງວ່າຫ້ອງຄົວ ຫ້ອງຄົວນອກເນາະ, ແລ້ວເອົາເລກ IP ມາວາງ, ຕົວຢ່າງວ່າເລກ IP ແມ່ນ 192.168.1.30 ເນາະ. ແລ້ວບັດນີ້ໃຫ້ລູກຄ້າກົດທົດສອບ. ຫຼັງຈາກທີ່ລູກຄ້າກົດພິມທົດສອບແລ້ວ ກໍຈະມີບິນອອກມາເນາະ, ແລ້ວໃຫ້ລູກຄ້າເລື່ອນລົງມາເນາະ. ໂຕນີ້ນີ້ຄືສຳຄັນທີ່ສຸດເນາະ, ກໍຄືການທີ່ເຮົາຈະໄປຕັ້ງຄ່າເລື່ອງຂອງໂໝດອີ່ຫຍັງຕ່າງໆເນາະ. ໂຕນີ້ແມ່ນໃຫ້ລູກຄ້າມາເລືອກໃສ່ບ່ອນປິ່ນແບບຮູບພາບເນາະ, ແລ້ວໂຕນີ້ຂະໜາດຕົວໜັງສືເນາະ ໃຫ້ລູກຄ້າເນາະເລືອກເປັນຕົວ M. ແລ້ວຫຼັງຈາກນັ້ນແມ່ນສຳລັບຮູບແບບການປິ່ນເນາະ ກໍຄືໃຫ້ລູກຄ້າເລືອກໄດ້ເລີຍວ່າເຮົາຕ້ອງການຢາກໃຫ້ມັນປິ່ນທຸກລາຍການຢູ່ໃນໃບດຽວບໍ່ເນາະ ຫຼືເຮົາອາດຈະມີການປິ່ນລາຍການທີລະໃບເນາະ. ແລ້ວຕົວຢ່າງວ່າໂຕນີ້ນີ້ ບັນທຶກຢູ່ໃນຫ້ອງ ປະເພດສິນຄ້າໂຕໃດເນາະ ປຣິນເຕີໂຕນີ້ນີ້ເນາະ. ຕົວຢ່າງວ່າຫ້ອງຄົວນອກນີ້ ເຮົາຈະໃຫ້ມັນອອກປະເພດໂຕໃດເນາະ. ຕົວຢ່າງວ່າຈະໃຫ້ມັນອອກປະເພດອາຫານເນາະ ເຮົາກໍເລືອກອາຫານເນາະ. ຖ້າວ່າລູກຄ້າເລືອກທັງອາຫານ ແລະ ທັງເຄື່ອງດື່ມ ມັນກໍຈະອອກທັງສອງປະເພດເລີຍເນາະ. ສະນັ້ນນີ້ໃຫ້ລູກຄ້າເລືອກອັນໃດອັນໜຶ່ງເນາະ. ຕົວຢ່າງວ່າປະເພດອາຫານເນາະ ຖ້າວ່າເຮົາມີສາມຫ້ອງຄົວ, ຫ້ອງຄົວໜຶ່ງກໍຈະເປັນປະເພດເຄື່ອງດື່ມ, ປະເພດໜຶ່ງກໍຈະເປັນປະເພດອາຫານ, ປະເພດໜຶ່ງກໍຈະເປັນຫ້ອງຄົວນອກ. ຫ້ອງຄົວນອກເຮົາຈະເປັນຫ້ອງຄົວທີ່ເຮົາເຮັດຂາຍພວກນ້ຳປັ້ນ ຫຼືວ່າປີ້ງປະມານນັ້ນເນາະ ທີ່ວ່າຢູ່ໃນນອກຂອງຮ້ານເນາະ. ເຮົາກໍສາມາດເລືອກໄດ້ເລີຍ ແລ້ວກົດຢືນຢັນ. ຫຼັງຈາກທີ່ເຮົາກົດຢືນຢັນແລ້ວເນາະ ກະຈະສາມາດໃສ່ງານໄດ້ເລີຍເນາະ. ເຮົາກະມາທົດລອງເນາະ ທົດລອງ ເຮົາກົດສັ່ງອາຫານເນາະ ກົດຕົວນີ້ປຶບ ແລ້ວກົດສັ່ງອາຫານເນາະ ກົດເລືອກອາຫານໄປເລີຍເນາະ. ຫຼັງຈາກນັ້ນກະກົດສັ່ງອໍເດີ ແລ້ວຫຼັງຈາກນັ້ນກະຈະມີບິນອອກມາເນາະ. ອັນນີ້ຄື ມີອໍເດີເຂົ້າມາຫົກລາຍການນະຄະ ການທີ່ ເຮົາຕັ້ງຄ່າເນາະ ໃນສ່ວນຂອງປຣິນເຕີເນາະ. ແຕ່ທັງນີ້ທັງນັ້ນເນາະ ຄືໃຫ້ລູກຄ້າໄປເພີ່ມໃນສ່ວນຂອງປະເພດກ່ອນເນາະ ປະເພດອາຫານ ໃຫ້ລູກຄ້າມາຕິກໃສ່ບ່ອນຕັ້ງຄ່າເນາະ ແລ້ວມາຈັດການໃນເລື່ອງຂອງເມນູອາຫານ ຊຶ່ງຢູ່ໃນຄລິບຕົວນີ້ນີ້ ເຮົາໄດ້ສອນໃຫ້ແລ້ວເນາະ. ເຮົາໄປຈັດປະເພດກ່ອນເນາະ ຈັດປະເພດຕົວນີ້ນີ້ ເຮົາເພີ່ມປະເພດ ອາດຈະເປັນປະເພດເຄື່ອງດື່ມ ປະເພດອາຫານ ປະເພດປີ້ງ ຈັ່ງຊີ້ເນາະ. ເຮົາຈະເຮັດເປັນສາມປະເພດ. ຫຼັງຈາກນັ້ນ ເວລາທີ່ເຮົາໄປກຳນົດໃນສ່ວນຂອງປຣິນເຕີເນາະ ເຮົາກະມາກຳນົດຢູ່ບ່ອນນີ້ເລີຍເນາະ ວ່າໃຫ້ມັນອອກຕົວໃດເນາະ. ອັນນີ້ເຮົາສາມາດເລືອກໄດ້ເລີຍເນາະ. ໂອເຄເນາະ ສຳລັບຄລິບນີ້ກະມີແຕ່ສ່ຳນີ້ເນາະ. ຖ້າລູກຄ້າບໍ່ເຂົ້າໃຈກະສາມາດຫຼັງໄມໄດ້ເນາະ.